ກັບຂ້າພະເຈົ້າ ພິລາວັນ ສີມານົນ ກັບລາຍການ Inside EDL-Gen ແລະ ມື້ນີ້ຂ້າພະເຈົ້າກໍຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ແຂວງວຽງຈັນ ເຊິ່ງຈະມີກິດຈະກຳໃດມານຳສະເໜີທ່ານນັ້ນ ເຊີນທ່ານຕິດຕາມຮັບຊົມໄດ້. ເມື່ອວັນທີ 23 ເມສາ 2026 ທີ່ຜ່ານມາ, ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL-Gen ໄດ້ຈັດພິທີສະເຫຼີມສະຫຼອງວັນກຳມະກອນສາກົນ ຄົບຮອບ 140 ປີ ພ້ອມທັງເປີດຫ້ອງວາງສະແດງມູນເຊື້ອຢ່າງເປັນທາງການ ເພື່ອຄຳນັບຮັບຕ້ອນວັນເປີດນຳໃຊ້ເຂື່ອນໄຟຟ້ານ້ຳງື່ມ 1 ຄົບຮອບ 55 ປີ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການເປັນກຽດເຂົ້າຮ່ວມຂອງທ່ານ ພູທະນູເພັດ ໄຊສົມບັດ ເລຂາພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທັງເປັນປະທານສະພາບໍລິຫານ ຜຟຟລ ພ້ອມດ້ວຍຄະນະຜູ້ບໍລິຫານ, ພະນັກງານ ແລະ ແຂກຜູ້ທີ່ມີກຽດຈາກພາກສ່ວນຕ່າງໆ. ໃນພິທີດັ່ງກ່າວ, ທ່ານ ສຸກສະຫວາດ ໂສສຸພັນ ຜູ້ອຳນວຍການໃຫຍ່ ຜຟຟລ ໄດ້ເນັ້ນໜັກວ່າ ເຂື່ອນໄຟຟ້ານ້ຳງື່ມ 1 ບໍ່ພຽງແຕ່ເປັນແຫຼ່ງຜະລິດພະລັງງານໄຟຟ້າທີ່ສຳຄັນເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງການບຸກເບີກ ແລະ ພັດທະນາທີ່ທ້າທາຍ. ນັບຕັ້ງແຕ່ເລີ່ມກໍ່ສ້າງໃນປີ 1968, ໂຄງການນີ້ໄດ້ຜ່ານການພັດທະນາຂະຫຍາຍກຳລັງການຜະລິດເຖິງຫ້າໄລຍະ, ຈາກເລີ່ມຕົ້ນພຽງ 30 ເມກາວັດ ກ້າວສູ່ 275 ເມກາວັດໃນປັດຈຸບັນ. ຫ້ອງວາງສະແດງມູນເຊື້ອແຫ່ງນີ້ໄດ້ຖືກສ້າງຂຶ້ນເພື່ອເປັນບ່ອນເກັບຮັກສາຂໍ້ມູນ, ຮູບພາບ ແລະ ເຄື່ອງມືອຸປະກອນປະຫວັດສາດທີ່ຫາຊົມໄດ້ຍາກ, ເຊິ່ງສະແດງໃຫ້ເຫັນເຖິງວິວັດທະນາການການກໍ່ສ້າງ, ນັບແຕ່ໄລຍະບຸກເບີກ ຈົນເຖິງການນຳໃຊ້ເຕັກນິກທີ່ທັນສະໄໝໃນການຂະຫຍາຍກຳລັງການຜະລິດ, ການຊີ້ນຳນຳພາ, ຈາລຶກເຫດການສຳຄັນທີ່ການນຳຂັ້ນສູງຂອງພັກ ແລະ ລັດ ໄດ້ໃຫ້ຄວາມໃກ້ຊິດ ແລະ ຊີ້ນຳໃນແຕ່ລະໄລຍະ, ຄວາມມານະອົດທົນ, ສະແດງເຖິງເຫື່ອແຮງ ແລະ ຄວາມທຸ່ມເທຂອງພະນັກງານກຳມະກອນທີ່ເສຍສະຫຼະເພື່ອສ້າງແສງສະຫວ່າງໃຫ້ແກ່ສັງຄົມ. ຫ້ອງວາງສະແດງມູນເຊື້ອແຫ່ງນີ້ ຈະກາຍເປັນສູນການຮຽນຮູ້ທີ່ສຳຄັນສຳລັບພະນັກງານຮຸ່ນສືບທອດ, ນັກຮຽນ, ນັກສຶກສາ ແລະ ມວນຊົນທັງພາຍໃນ ແລະ ຕ່າງປະເທດ ໃຫ້ໄດ້ເຂົ້າໃຈເຖິງຄຸນຄ່າ ແລະ ຄວາມໝາຍອັນເລິກເຊິ່ງຂອງເຂື່ອນໄຟຟ້ານ້ຳງື່ມ 1 ທີ່ມີຕໍ່ການພັດທະນາເສດຖະກິດສັງຄົມຂອງຊາດເຮົາ. ໃນນາມຜູ້ຄຸ້ມຄອງໂຄງການ, ຜຟຟລ ໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ປົກປັກຮັກສາ ແລະ ຄຸ້ມຄອງເຂື່ອນໄຟຟ້ານ້ຳງື່ມ 1 ໃຫ້ມີຄວາມໝັ້ນຄົງ, ຜະລິດພະລັງງານໄຟຟ້າຢ່າງມີປະສິດທິພາບ ແລະ ຍືນຍົງ, ເພື່ອເປັນການຕອບບຸນແທນຄຸນຕໍ່ບັນດາຜົນງານທີ່ຄົນຮຸ່ນກ່ອນໄດ້ສ້າງໄວ້. ເຈົ້າ, ແລະ ນັ້ນກໍແມ່ນກິດຈະກຳທີ່ເຮົາໄດ້ນຳສະເໜີທ່ານໄປໃນຄັ້ງນີ້. ຄັ້ງຕໍ່ໄປຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມ Inside EDL-Gen ໄດ້ໃໝ່. ບໍລິສັດຜະລິດໄຟຟ້າລາວມະຫາຊົນ, ທາງເລືອກທີ່ຍືນຍົງສຳລັບທ່ານ, ພະລັງງານທີ່ຍືນຍົງສຳລັບຊາດ. ສະບາຍດີ.